ສະບາຍດີ ສະຫວັດດີຄັບ. ມື້ນີ້ບ່າວເສັງພາພີ່ນ້ອງມາຊົມສວນສົ້ມຂຽວຫວານ. ມື້ນີ້ກະມາຕັດຫຍ້າເນາະ ຕັດຫຍ້າຊ່ອຍ. ບໍ່ແມ່ນສວນຂອງບ່າວເສັງເດີນີ້ ສວນຂອງພີ່ອ້າຍນະຄັບ ພີ່ອ້າຍເນາະ. ໂອ້ຍ ສົ້ມປີນີ້ ຄ່ອນຂ້າງຈະເປັນຫຼາຍຢູ່ເນາະ ຫຼາຍຢູ່ ແຕ່ວ່າຕົ້ນຍັງນ້ອຍເນາະ ຫາກໍເລີ່ມເປັນປີທີສອງນະຄັບ. ເປັນປີທີສອງເນາະ ປີນີ້ນະຄັບ. ຖືວ່າໜ່ວຍກະບໍ່ແມ່ນໜ່ວຍນ້ອຍປານໃດເນາະ ໜ່ວຍໃຫຍ່ຢູ່ນະຄັບ ໜ່ວຍໃຫຍ່ກາງຫາໃຫຍ່ ໜ່ວຍກາງຫາໃຫຍ່ ກໍປະມານນີ້ເນາະ ຖືວ່າເກຣດ A ເລີຍແຫຼະ ຊ່ຳນີ້ເກຣດ A ເລີຍນະ. ເນື້ອທີ່ໂຕນີ້ກະບໍ່ໄດ້ວັດແທກເບິ່ງເນາະ ແຕ່ວ່າໄລຍະຫ່າງນີ້ປູກຢູ່ 5 ເມັດຕໍ່ໜຶ່ງຕົ້ນເນາະ ປະມານ 1000 ກວ່າຕົ້ນນະຄັບ 1000 ນິດໆ 1000 ໜ້ອຍໜຶ່ງນະ. ກະເປັນຢູ່ກະປະມານເກືອບທົບເຄິ່ງພຸ້ນແຫຼະເນາະ ເຄິ່ງໜຶ່ງພຸ້ນລະທີ່ເປັນ ແລ້ວກະເລື່ອນຍັງບໍ່ທັນໄດ້ເປັນໝາກແດ່ ເພາະວ່າຕົ້ນທີ່ສົມບູນແລ້ວກະໃຫຍ່ເນາະ ນະຄັບ ຕົ້ນທີ່ສົມບູນແລ້ວກະໃຫຍ່ເທົ່ານັ້ນທີ່ຈະເປັນໝາກນະ. ບາງຕົ້ນກໍຍັງບໍ່ເປັນຢູ່ເນາະ ເພາະວ່າປູກແລ້ວມັນກະມີການຕາຍເກີດຂຶ້ນເນາະ ແມງໄມ້ມາເຈາະ ກໍເລີຍມາສ້ອມໃສ່ໃໝ່ນະຄັບ ປູກໃໝ່ກໍເລີຍຕົ້ນບໍ່ເທົ່າກັບຕົ້ນທີ່ເຮົາປູກກ່ອນເນາະ ລ້າກ່ອນປີໜຶ່ງ ຫຼື 2 ປີ. ສະນັ້ນແລ້ວກະເລີຍຍັງບໍ່ຄ່ອຍເປັນປານໃດເນາະ ເປັນນຳໜ່ວຍສອງໜ່ວຍ ສອງສາມໝາກນະ. ສະເລ່ຍເນາະ ສະເລ່ຍແລ້ວ ບາງຄົນຖາມວ່າ ບ່າວເສັງວ່າ ໄດ້ຈັກຕັນ ຈັກໂຕນ ຈັກໝື່ນ ຈັກກິໂລພຸ້ນເນາະ ກະເຮົາກະບໍ່ໄດ້ຄິດໄລ່ຕົງນັ້ນເນາະ ແຕ່ຄິດໄລ່ວ່າໄດ້ຈັກເປັນໝື່ນເນາະ ຖ້າເປັນໝື່ນນະ ເປັນໝື່ນ ໝື່ນໜຶ່ງ 12 ກິໂລເດີນະ. ມື້ນີ້ບ່າວເສັງບໍ່ໄດ້ບັນຍາຍເລື່ອງໝາກເນາະ ເລື່ອງຜົນນະຄັບ ກໍເລີຍເວົ້າເຖິງເລື່ອງສົ້ມຂຽວຫວານ ຜົນທີ່ໄດ້ມານະ ກໍປະມານນີ້ ສ່ວນຫຼາຍນະ ປະມານນີ້ນະ ປະມານນີ້ເນາະ. ຈະເປັນກາດຳໆນິດໜຶ່ງ ບໍ່ເປັນຫຍັງ ເພາະວ່າອາກາດເຢັນເນາະ ອາກາດເຢັນລະມີໝອກ ມີໝອກຕົກຄ້າງຢູ່ ກໍເລີຍເປັນຝຸ່ນຫຼາຍໆເນາະ ມີຝຸ່ນ ມີແມງໄມ້ ມີຫຍັງ ກໍເລີຍມາຈັບ ແລ້ວກໍເນື້ອແຫ້ງ ແລ້ວກໍເປັນກາດຳໆແບບນີ້ ບໍ່ເປັນຫຍັງເນາະ ບໍ່ມີຜົນກະທົບຕໍ່ສົ້ມນະ. ຂ້າງໃນກໍດີປົກກະຕິ ງາມປົກກະຕິ ຫວານຄືເກົ່າ ຫວານຄືເກົ່າຢູ່ເນາະ. ອີ່ດົນເນາະ ອີ່ດົນເບິ່ງເວີຍ ຈຸດິນ ເພາະວ່າສວນຕົງນີ້ບໍ່ມີໄມ້ເນາະ ບໍ່ມີໄມ້ມາຄ້ຳນະ ເຮົາຊິຕັດແຕ່ໝ່ອງອື່ນມາກະຄ່ອນຂ້າງທີ່ຈະໄກນະ ກໍເລີຍປະຢັດແດ່ນະ. ງ່າສົ້ມຂຽວຫວານຄ່ອນຂ້າງທີ່ຈະໜຽວນະ ໜຽວຢູ່ ໜຽວພໍປະມານ. ຂະໜາດເບິ່ງພີ່ນ້ອງເບິ່ງ ກົງປານນີ້ກໍຍັງບໍ່ລິ ຍັງບໍ່ຫັກເດ້ ບໍ່ລິບໍ່ຫັກເດ້ ຕົ້ນນະ ຖືວ່າທົນຢູ່ເນາະ ທົນຢູ່. ແລ້ວກໍມີຫຼາຍຕົ້ນເນາະ ມີຫຼາຍຕົ້ນຫັກນະ ຫັກ ຕົ້ນທີ່ເປັນແງ່ມເປັນງ່າອອກມາ ສ່ວນມາກຈະ ສີກເນາະ ສີກຂາດ ສີກຂາດອອກມານະ. ຕົ້ນໜຶ່ງນີ້ບ່າວເສັງເນາະ ບ່າວເສັງທີ່ກໍບໍ່ໄດ້ທີ່ຄຳນວນທີ່ແມ່ນ ປະມານ ໂດຍປະມານຕົ້ນໜຶ່ງຈະໄດ້ຢູ່ປະມານ ໄລ່ສະເລ່ຍເນາະ ປະມານຢູ່ 40000 ນະ ມື້ໜຶ່ງ 12 ກິໂລເນາະ ບວກລົບຄູນຫານເບິ່ງພີ່ນ້ອງນະ. ອັນນີ້ເຮົາຊິປະມານວ່າໄດ້ຢູ່ປະມານເກຣດ A ເລີຍແຫຼະ ເກຣດ A ແລ້ວກໍເກຣດ B ນະຄັບ. ກໍບໍ່ແມ່ນໃຫຍ່ສຸດນະ ບໍ່ແມ່ນໃຫຍ່ສຸດເດີ ກໍແມ່ນໜ່ວຍນ້ອຍສຸດນະ ໜ່ວຍກາງໆນະ. ຖືວ່າເລີ່ມເນາະ ເລີ່ມຂາຍແລ້ວເດີ ສົ້ມຂຽວຫວານເມືອງວັງວຽງ ສປປ ລາວເຮົາເນາະ. ນີ້ ອັນນີ້ກໍປະມານຢູ່ໄດ້ແລ້ວລະ 12 ກິໂລພີ່ນ້ອງນະ 12 ກິໂລເນາະ. ພູດໜຶ່ງໄດ້ 12 ກິໂລ ຢູ່ວ່າຕົ້ນໜຶ່ງໄດ້ຢູ່ປະມານ 3 ຫາ 4 ໝື່ນໂດຍປະມານນະ 3 ຫາ 4 ໝື່ນໂດຍປະມານ. ກໍມີຂຽວແດ່ເນາະ ຂຽວແດ່ ອັນນີ້ກະຂຽວນະ ເພາະວ່າອາດຈະຈັບດອກຫຼັງກວ່າເດືອນໜຶ່ງເນາະ ຈະມີອອກສອງລະດູເນາະ ສອງລະດູນະ ເດືອນມະກະລາ ແລ້ວກະເດືອນກຸມພານະຄັບ ທີ່ວ່າສົ້ມຂຽວຫວານຈະແຕກດອກ ແລະ ຈັບດອກນັ້ນເອງ. ສະນັ້ນແລ້ວຈະມີໃຫຍ່ແດ່ ນ້ອຍແດ່ ຂຽວແດ່ ເຫຼືອງແດ່ເນາະ ຄ່ອຍໆປະປົນກັນໄປນະ ຄ່ອຍປະປົນກັນໄປເນາະ ກະເລີຍມີສຸກບໍ່ເທົ່າທຽມກັນເດີ. ໃຫ້ກະຕັດຫຍ້າແລ້ວມື້ນີ້ເນາະ ຕັດຫຍ້າແລ້ວມື້ນີ້ແຫຼະ ຕັດຫຍ້າແລ້ວມື້ນີ້ ກະເລີຍເອົາບັນຍາກາດ ພີ່ນ້ອງ ບັນຍາກາດໃຫ້ເບິ່ງນະ. ໜ່ວຍປະມານນີ້ກະປະມານຫົກໜ່ວຍເນາະ ຫົກຫຼືເຈັດໜ່ວຍນະ ຫົກຫຼືເຈັດໜ່ວຍໄດ້ກິໂລໜຶ່ງນະ. ຖ້າວ່າໜ່ວຍນ້ອຍກວ່ານີ້ກະໄດ້ແປດໜ່ວຍ ບໍ່ເກີນ 10 ໜ່ວຍນະ 10 ໜ່ວຍນະອາດຈະເປັນເກຣດ B ໄປແລ້ວນະ ຖ້າແມ່ນເກຣດ A ຖືວ່າເຈັດໜ່ວຍ ຫົກໜ່ວຍໄດ້ 1 ກິໂລ. ຖ້າວ່າອີກສອງສາມມື້ເນາະ ຈະປິດແລ້ວເດີນະຄັບ ສວນນີ້ນະ ອີກສອງສາມມື້ຈະປິດແລ້ວນະຄັບ. ປີແລກກະໄດ້ຢູ່ຮ້ອຍກວ່າໝື່ນ ຮ້ອຍກວ່າໝື່ນນະ ມື້ໜຶ່ງ 12 ກິໂລນັ້ນເອງເນາະນະ. ອັນນີ້ເປັນປີທີສອງ ຈະເປັນປີໜຶ່ງເປັນຂ້າງໜຶ່ງເນາະ ງ່າສະຫຼັບກັນໄປນະ. ປີໜ້າເນາະ ປີໜ້າໜ້າຈະເປັນຫຼາຍກວ່ານີ້ ເພາະວ່າເປັນປີທີສາມແລ້ວ ຖືວ່າສຸດໆແລ້ວເນາະນະຄັບ ສຸດໆແລ້ວນະຄັບ ປີທີສາມເຕັມທີ່ເລີຍນະຄັບ ຕົ້ນໂຕເຕັມທີ່ນະຄັບ. ຫຼາຍຄົນຖາມວ່າ ບ່າວເສັງປູກຈັກປີຈັ່ງເປັນໝາກນະ.